ສ້າງ USB boot ນະ ໂດຍທີ່ເຮົາຈະໃສ່ສອງ Windows ເຂົ້າໄປນະທຸກຄົນເນາະ. ສຳລັບຄລິບນີ້ເນາະທຸກຄົນເນາະ ເຮົາຈະມາບອກ ຫຼືວ່າມາແນະນຳວິທີໃນການສ້າງ USB ເປັນຕົວ boot Windows ເນາະ ເພື່ອໄປລົງ Windows ເນາະ ຖ້າວ່າໃຜຢາກລົງ Windows ເອງໃສ່ຊີ້ນະເນາະ. ສຳລັບມື້ນີ້ເຮົາຈະມາແນະນຳວິທີໃນການສ້າງ USB boot ນະ ໂດຍທີ່ເຮົາຈະໃສ່ສອງ Windows ເຂົ້າໄປນະທຸກຄົນເນາະ ກໍຄື Windows 10 ກັບ Windows 11 ເນາະ. ມື້ນີ້ເຮົາຈະມາທົດລອງເນາະ ເຊິ່ງວ່າເຮົາຈະເອົາສອງ Windows ເຂົ້າໄປໃນ USB ອັນດຽວເລີຍເນາະ. ມັນງ່າຍໆນະທຸກຄົນເນາະ ບໍ່ຍາກເນາະ ສຳລັບການສ້າງ USB ໄດ້ນະ ເພື່ອໄປລົງ Windows ເນາະ. ບາງຄົນຖ້າວ່າຢາກລົງ Windows ເອງຈັ່ງຊີ້ນະເນາະ. ກ່ອນອື່ນໝົດເຮົາກໍຕ້ອງເຂົ້າມາທີ່ Google ກ່ອນເນາະ ແລ້ວມາດາວໂຫຼດ Windows ກ່ອນເນາະທຸກຄົນເນາະ. ເອົາ Windows 11 ຈັ່ງຊີ້ນະ ແລ້ວກໍ ISO ແບບນີ້ ແລ້ວກໍກົດ Enter ໄປເລີຍ. ກົດ Enter ໄປໜ້ອຍໜຶ່ງ ມັນຈະຂຶ້ນມາໃຫ້ດາວໂຫຼດແບບນີ້ເນາະ ດາວໂຫຼດ ISO ແບບນີ້ ແລ້ວກໍກົດເຂົ້າໄປເລີຍນະ. ເຊິ່ງວ່າໄຟລ໌ຕົວນີ້ມັນອາດຈະເປັນໄຟລ໌ທີ່ຄ່ອນຂ້າງໃຫຍ່ແດ່ເນາະ ເຮົາຕ້ອງໃຊ້ເວລາດາວໂຫຼດແດ່ໜ້ອຍໜຶ່ງ ເຫັນບໍ່? ເລື່ອນລົງມາລຸ່ມນີ້ເນາະທຸກຄົນເນາະ ກໍຄືມາໃຫ້ເລືອກບ່ອນດາວໂຫຼດນີ້ ເຫັນບໍ່? Windows 11 ISO ນີ້ ເຮົາກໍມາເລືອກໃນຕົວໄຟລ໌ ISO ນີ້ ເພາະວ່າຫຍັງ? ເພາະວ່າເຮົາຕ້ອງໃຊ້ໄຟລ໌ ISO ເທົ່ານັ້ນນະທຸກຄົນເນາະ ແລ້ວກໍດາວໂຫຼດເລີຍ ດາວໂຫຼດຕອນນີ້ເລີຍນະ. ແລ້ວເວັບຈະມາໃຫ້ເຮົາເລືອກພາສາເນາະ ບາງຄົນກໍອາດຈະເລືອກເປັນໄທ ຫຼືວ່າຫຍັງຕ່າງໆ ຫຍັງກະແລ້ວແຕ່ເນາະ ເຫັນບໍ່? ຂ້ອຍ ຕົວຢ່າງນີ້ຂ້ອຍເລືອກເປັນພາສາອັງກິດ ແລ້ວກໍຢືນຢັນເລີຍນະ. ລະບົບຈະໃຫ້ດາວໂຫຼດ ເຫັນບໍ່? ດາວໂຫຼດເປັນ Windows 11 ພາສາອັງກິດເນາະ ແລ້ວເຮົາກໍກົດ 64 ບິດໄປເລີຍເນາະ ເລືອກ 64 ບິດໄປເລີຍ ເຫັນບໍ່? ແລ້ວໂປຣແກຣມກໍຈະດາວໂຫຼດໄຟລ໌ Windows ISO ຂຶ້ນມານີ້ເນາະ. ເຊິ່ງວ່າໃນຄລິບນີ້ຂ້ອຍໄດ້ດາວໂຫຼດໄວ້ແລ້ວເນາະ ຂ້ອຍຈະບໍ່ດາວໂຫຼດຕື່ມອີກເນາະ ເຫັນບໍ່? ແລ້ວກໍ Windows 10 ຄືກັນເນາະທຸກຄົນເນາະ Windows 10 ກໍໂຫຼດໄຟລ໌ມາແບບນີ້ໃຫ້ມັນໄດ້ເນາະ. ແລ້ວໄອ້ຕົວທີ່ເຮົາຈະມາເຮັດນີ້ ເຮັດ USB ນີ້ ເຮົາຈະໃຊ້ຕົວນີ້ເນາະທຸກຄົນເນາະ ໂຕ Ventoy ເນາະ Ventoy ດາວໂຫຼດ Ventoy ຕົວນີ້ເນາະ ດາວໂຫຼດຂຶ້ນມານີ້ ແລ້ວກະຄລິກເຂົ້າໄປເລີຍ Ventoy ເຂົ້າມາປຶບ ແລ້ວມາເລືອກເອົາຕົວທີ່ມັນເປັນ Windows ເນາະທຸກຄົນເນາະ ຕົວທີ່ເປັນສະເພາະ Windows ເນາະ ເຂົ້າມາໜ້ານີ້ ແລ້ວເລື່ອນລົງມາລຸ່ມໜ້ອຍໜຶ່ງ ເຫັນບໍ່? ມັນຈະເປັນເວີຊັນທີ່ເປັນ Windows ເນາະ ເປັນໄຟລ໌ຊິບເນາະ ເຮົາກໍຄລິກໃສ່ເລີຍ ດາວໂຫຼດເນາະ ເຫັນບໍ່? ແລ້ວມັນຈະນັບຖອຍຫຼັງເນາະ ຢູ່ນີ້ ເຫັນບໍ່? ໜຶ່ງ ສອງ ຫຍັງຕ່າງໆ ແລ້ວກະລະບົບຈະດາວໂຫຼດມາໃຫ້ເຮົາແບບນີ້ ປຶບ ເຫັນບໍ່? ໄດ້ເລີຍເນາະ ເຊິ່ງວ່າຂ້ອຍດາວໂຫຼດໄວ້ແລ້ວ ດຽວເຮົາມາເປີດເບິ່ງກັນເລີຍເນາະ. ເຊິ່ງວ່າຖ້າວ່າດາວໂຫຼດໂປຣແກຣມມາໄວ້ແລ້ວເນາະ ຄົນ ເຮົາກໍມາເປີດໂປຣແກຣມເລີຍເນາະ. ນີ້ໂປຣແກຣມມັນຈະຢູ່ນີ້ ຕົວນີ້ ເປີດເລີຍເນາະ. ປິດໄປ ນີ້ໂປຣແກຣມຕົວນີ້ ໃຫ້ແຕ່ລະຄົນເລືອກເອົາຕົວນີ້ເນາະທຸກຄົນເນາະ ເຫັນບໍ່? Ventoy to Disk ນີ້ເນາະ ຣັນເລີຍເນາະ. ເປັນໂປຣແກຣມບໍ່ໃຫຍ່ເນາະ ສຳລັບໂປຣແກຣມນີ້ເນາະ. ມັນຈະຂຶ້ນໜ້າຕ່າງຕົວນີ້ຂຶ້ນມາ ເຊິ່ງວ່າ drive ຕອນນີ້ເຮົາຕ້ອງສຽບ USB ເຂົ້າໄປນະທຸກຄົນເນາະ. USB ຂ້ອຍຂໍແນະນຳວ່າປະມານສັກ 32 ກິກຂຶ້ນໄປເນາະ. ເພາະວ່າຫຍັງ? ເພາະວ່າໄຟລ໌ Windows ເຮົາມັນກະຄ່ອນຂ້າງຢາກວ່າຫຼາຍເຕີບຢູ່. ເຮົາກະສຽບ USB ເຂົ້າໄປ ປຶບ ສຽບ USB ເຂົ້າໄປແລ້ວເນາະ. ບໍ່ຂຶ້ນເລີຍວະ ດຽວເນາະ ດຽວເຮົາມາເປີດໃໝ່ກໍໄດ້. ສຽບ USB ແລ້ວເປີດໃໝ່ຂຶ້ນມາ. ໂນໄປກ່ອນ ປຶບ ເຫັນບໍ່? ເວລາເຮົາໃຫ້ສຽບ USB ກ່ອນເນາະທຸກຄົນເນາະ ແລ້ວຈັ່ງໄປເປີດໂປຣແກຣມ ຂຶ້ນມາແບບນີ້ ເຫັນບໍ່? ຂອງຂ້ອຍມັນຈະຂຶ້ນ Kingston ຕົວນີ້ 32 ກິກເນາະ ເລືອກໄວ້ 32 ກິກ. ເຮົາມາປັບໜ້ອຍໜຶ່ງເນາະທຸກຄົນເນາະ ກໍຄືຕົວອອບຊັນນີ້ເນາະ ເຫັນບໍ່? ຕົວອອບຊັນນີ້ມັນຈະມີປັບໃຫ້ຢູ່ນີ້ MBR ກັບ GPT ເນາະ. MBR ກັບ GPT ມັນຕ່າງກັນແນວໃດເນາະ? ຄືຂ້ອຍຄິດວ່າມັນຈະເປັນຮາດດິສແບບເກົ່າກັບແບບໃໝ່ແຫຼະ ປະມານນີ້. ເພາະວ່າຂ້ອຍເຫັນວ່າຊ່ວງໃໝ່ໆນີ້ມີແຕ່ GPT ເນາະ. ສ່ວນເຮົາຢາກຮູ້ວ່າມັນເປັນແບບໃດ ເຮົາມາເບິ່ງແບບນີ້ເນາະທຸກຄົນເນາະ. ເຮົາມາເບິ່ງຢູ່ນີ້ ເຂົ້າມານີ້ແລ້ວກະໃສ່ວ່າ ດຽວ ຊິສເຕັມເນາະ ຊິສເຕັມອິນຟໍເມຊັນເນາະ ຢູ່ນີ້ ຄລິກໃສ່ເນາະ ເຫັນບໍ່? ມັນຈະຂຶ້ນມາແບບນີ້. ຫຼັກໆຄືເຮົາຈະມາເບິ່ງໄອ້ຕົວນີ້ BIOS mode ນີ້ ເຫັນບໍ່? UEFI ເນາະ. ຖ້າວ່າມັນຂຶ້ນ UEFI ນະ ໃຫ້ທຸກຄົນເລືອກຕົວນີ້ເປັນ GPT ເນາະ ເຫັນບໍ່? GPT ແບບນີ້ GPT ແບບນີ້ ເຫັນບໍ່? ເລືອກໃຫ້ມັນຕິກຢູ່ GPT ນີ້ ເພາະວ່າ UEFI ມັນຈະຊັບພອດກັບ GPT ເທົ່ານັ້ນນະ ເຫັນບໍ່? ແລ້ວ BIOS mode ນີ້ລະໄດ້ແລ້ວເນາະທຸກຄົນເນາະ. ກໍຄືໄອ້ຕົວໜຶ່ງຄື ຕົວນີ້ກໍຄືວ່າສຳຄັນເນາະ Secure Boot ນະ Secure Boot State ຕົວນີ້ນະ ຖ້າວ່າມັນເປັນ off ເນາະທຸກຄົນເນາະ ໃຫ້ແຕ່ລະຄົນເບິ່ງ ເພາະວ່າປັບຕົວນີ້ເພາະວ່າຫຍັງ? ເພາະວ່າໃຫ້ມັນຖືກກັບ BIOS ຂອງເຮົາທີ່ເຮົາຕັ້ງໄວ້ຢູ່ໃນຄອມພິວເຕີເນາະ ເພື່ອເວລາບູດແລ້ວມັນຈະຖືກກັນເນາະ. ສົມມຸດຕົວນີ້ມັນເປັນ off ຢູ່ເນາະ ເຮົາກໍຕ້ອງມາປັບໂປຣແກຣມເຮົາ ຕົວນີ້ Secure Boot Support ເຫັນບໍ່? ຖ້າວ່າມັນຕິກໝາຍຖືກຢູ່ ສະແດງວ່າມັນເປີດໄວ້ ເຮົາກໍຕ້ອງເອົາຕິກອອກ ນີ້ ແບບນີ້ ໂອເຄແລ້ວນະ GPT ເຫັນບໍ່? ຖ້າວ່າອັນນ່າ ຄອມໃຜຕົວນີ້ເປັນ Legacy ເນາະທຸກຄົນເນາະ Legacy ໃຫ້ເລືອກເອົາ GPT ເນາະ MBR ເນາະທຸກຄົນເນາະ MBR ຕົວນີ້ມັນຊັບພອດກັບ Legacy. ຖ້າວ່າໃຜເປັນ UEFI ໃຫ້ເລືອກເອົາ GPT ເນາະ ເຫັນບໍ່? ແບບນີ້ ຂອງຂ້ອຍໃນຕົວຢ່າງນີ້ເປັນ GPT ເນາະ ຂ້ອຍກໍເລືອກແບບນີ້ເລີຍ. ສຳລັບພາສານີ້ເຮົາກະຄິດວ່າເປັນພາສາອັງກິດໜ້າຈະໂອເຄກວ່າເນາະ. ເວີຊັນຫຍັງຕ່າງໆ ບໍ່ມີຫຍັງເຊັດອັບອີກແລ້ວເນາະທຸກຄົນເນາະ ກໍຄືມາຕັ້ງຢູ່ບ່ອນນີ້ເທົ່ານັ້ນ ແລ້ວກະອິນສະຕໍໄປເລີຍ. ຖາມວ່າຄອນທິນິວບໍ່ ກໍ yes ແລ້ວກໍ yes ອີກນະ ເຫັນບໍ່? ແປັບໜຶ່ງເນາະທຸກຄົນເນາະ ມັນໃຊ້ເວລາຢູ່ບໍ່ດົນປານໃດ ສຳລັບຕົວນີ້ນະ. ມັນຈະສ້າງໄອ້ຕົວ USB ເຮົາມາເປັນຕົວ bootable ທີ່ສາມາດບູດ Windows ໄດ້ນັ້ນນະທຸກຄົນເນາະ ເຫັນບໍ່? ມັນຈະສ້າງໄຟລ໌ FAT ໄຟລ໌ GPT ຫຍັງຕ່າງໆ ເຫັນບໍ່? Success ເຫັນບໍ່? Successfully ແຫຼະ ໂອເຄໄປເລີຍນະ ເຫັນບໍ່? ໂອເຄໄປແລ້ວກະແລ້ວເນາະ ສຳລັບໂປຣແກຣມນີ້ນະ ປິດໄປເລີຍນະທຸກຄົນເນາະ ປິດໄປປຶບ ປິດໂປຣແກຣມກ່ອນ ແລ້ວມາທີ່ This PC ເຮົາເນາະ ເຮົາຈະເຫັນໄອ້ຕົວ Ventoy ນີ້ຂຶ້ນມານະ ເຫັນບໍ່? ເປັນຕົວ USB ເຮົານີ້ແຫຼະ ເຂົ້າມາເລີຍເນາະ. ໄຟລ໌ທີ່ເຮົາໂຫຼດໄວ້ກ່ອນໜ້ານັ້ນນະ ໄຟລ໌ ISO ເນາະທຸກຄົນເນາະ ຄືຂ້ອຍຊິເອົາໄຟລ໌ຕົວນີ້ມາ ໄຟລ໌ ISO ທີ່ເປັນ Windows ເນາະ ເຊິ່ງວ່າເຮົາຈະໃຊ້ເປັນ Windows 10 ກັບ Windows 11 ເນາະ ສອງອັນນີ້ນະ ເຫັນບໍ່? ເອົາກັອບມາໃສ່ເລີຍເນາະ ກັອບສອງໄຟລ໌ນີ້ມາໃສ່ເລີຍເນາະທຸກຄົນເນາະ. ກັອບສອງໄຟລ໌ນີ້ມາໃສ່ຕົວ Ventoy ນີ້ເນາະ ແພັດເຂົ້າໄປເລີຍນະ ເຊິ່ງວ່າມັນເປັນໄຟລ໌ທີ່ຂະໜາດຄ່ອນຂ້າງໃຫຍ່ແດ່ໜ້ອຍໜຶ່ງ. ດຽວເຮົາກໍຖ້າເນາະ ຖ້າຈົນກວ່າມັນຈະແລ່ນໄປໝົດນັ້ນແຫຼະ ກັອບປີ້ແລ້ວເນາະ. ຫຼັງຈາກທີ່ເຮົາກັອບເຂົ້າໄປແລ້ວເນາະທຸກຄົນເນາະ ຫຼັງຈາກທີ່ເຮົາກັອບປີ້ສອງໄຟລ໌ນີ້ເຂົ້າມາແລ້ວ ມັນກໍຈະໄດ້ແບບນີ້ເນາະ. ມັນຈະຢູ່ໃນອັນນ່າ USB flash drive ຂອງເຮົາເນາະ ເຫັນບໍ່? Ventoy ຕົວນີ້ ມັນຈະມີ Windows ຢູ່ຊື່ແບບນີ້ເນາະ Windows 10 ແລ້ວກໍ Windows 11 ເນາະ. ດຽວເຮົາມາລອງເບິ່ງເນາະທຸກຄົນເນາະ ລອງເບິ່ງເນາະ. ນີ້ເຮົາປິດໄປເລີຍເນາະ ລອງເບິ່ງ ເຮົາກໍລອງຣີສະຕາດຄອມເບິ່ງເນາະ. ຣີສະຕາດຄອມແປັບ ແລ້ວກໍມາລອງບູດເບິ່ງເນາະ ບູດ Windows ເບິ່ງເນາະ ຣີສະຕາດ. ກົດ F12 ເນາະທຸກຄົນເນາະ ຫຼັງຈາກຄອມທີ່ບູດຂຶ້ນມາແລ້ວ. ດຽວລໍຖ້າແປັບໜຶ່ງເນາະ ຄອມກຳລັງບູດ. ກົດ F12 ເນາະທຸກຄົນເນາະ F12 ສະເພາະເດວເນາະ. ເຫັນບໍ່ ມັນຈະຂຶ້ນບ່ອນ UEFI ນີ້ ບູດ ເຫັນບໍ່ UEFI Kingston ເນາະ ຂອງຂ້ອຍເນາະ. ຖ້າວ່າໃຜບູດເປັນ Legacy ມັນກໍຈະຂຶ້ນຢູ່ Legacy ນີ້ເນາະ. ດຽວເຮົາຈະບູດເປັນ UEFI ເນາະ ໂຕນີ້ Enter ເຂົ້າໄປເລີຍ. ປຶບ ເຫັນບໍ່ ມັນຈະຂຶ້ນມາ Ventoy ແບບນີ້ ແລ້ວກະ USB ມັນຈະຂຶ້ນມາສອງອັນນະທຸກຄົນເນາະ ເຫັນບໍ່. ສະເພາະ Windows 10 ກໍຢູ່ເທິງນີ້ Windows 11 ກໍຢູ່ນີ້ນະ ເຫັນບໍ່. ລອງກົດ Enter ເຂົ້າໄປເບິ່ງນະ ເຫັນບໍ່ ຈະເຂົ້າມາສູ່ໜ້າຕ່າງນີ້ອີກນະ ວ່າເປັນບູດໂໝດທຳມະດາບໍ່ ຫຼືອາດຈະເປັນໂໝດ WinBoot ຫຍັງຕ່າງໆນະ. ເຮົາກໍອາດຈະເປັນໂໝດທຳມະດາກໍໄດ້ Enter ເຂົ້າໄປເລີຍ ປຶບ ແລ້ວລໍຖ້າແປັບໜຶ່ງເນາະທຸກຄົນ. ແລ້ວເຮົາກໍເຂົ້າສູ່ໜ້າຕ່າງຂອງການຕິດຕັ້ງ Windows ເລີຍເນາະ ເຫັນບໍ່ທຸກຄົນ ເຫັນບໍ່ ເຮົາຈະຕັ້ງ Windows ໄດ້ປົກກະຕິເນາະ. ໂອເຄເນາະ ສຳລັບການສ້າງອັນນ່າ ຕົວ USB boot Windows ເນາະ ເຊິ່ງວ່າເຮົາສາມາດໃຊ້ Windows ສອງ Windows ເນາະ ເປັນ Windows 10 ແລ້ວກໍ Windows 11 ເນາະ. ໃນຕົວຢ່າງທີ່ຂ້ອຍລອງເຮັດໃຫ້ເບິ່ງເນາະ ກໍສາມາດບູດ ແລະ install Windows ໄດ້ປົກກະຕິເນາະທຸກຄົນເນາະ. ລອງໄປເຮັດເບິ່ງເນາະທຸກຄົນເນາະ ຖ້າວ່າໃຜຢາກລົງ Windows ດ້ວຍຕົວເອງ ໂດຍມີ USB ແລ້ວກໍໄຟລ໌ ISO ເນາະ ເຊິ່ງວ່າເຮັດຕາມນີ້ ຂ້ອຍວ່າຄິດວ່າລົງ Windows ໄດ້ຕົວເອງ ໃຊ້ໄດ້ແນ່ນອນເນາະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ກະມີປະມານນີ້ ແລ້ວຖ້າວ່າໃຜບໍ່ໄດ້ບ່ອນໃດ ຫຼືວ່າຕິດຂັດບ່ອນໃດ ກໍສາມາດຄອມເມັນຖາມໄດ້ເນາະທຸກຄົນເນາະ ຄອມເມັນແຊກັນໄດ້ວ່າ ມັນເກີດບັນຫາ ຫຼືວ່າມີ error ຫຍັງຕ່າງໆ ກະສາມາດຄອມເມັນບອກໄດ້ ດຽວຂ້ອຍຮູ້ຂ້ອຍກະຊິບອກ ຫຼືວ່າຫາວິທີທາງໃນການແກ້ໄຂໃສ່ກັນເນາະ. ໂອເຄເນາະ ສຳລັບຄລິບນີ້ກະໜ້າຈະປະມານນີ້ເນາະທຸກຄົນເນາະ ລອງໄປປັບໃຊ້ເບິ່ງເນາະ.